ຕົ້ນໄມ້ເນາະ ທີ່ວ່າເຮົາປູກຂຶ້ນມາແລ້ວ ແລ້ວມັນເລີ່ມແກ່ແລ້ວ ເກັບຜົນງານທີ່ເຫຼືອເພື່ອຕໍ່ຍອດ. ໝົດມື້ຍັງຢູ່ບ່ອນເກົ່າ. ສະບາຍດີເນາະ ຍ່າງຄໍລໍເຄແລ ໄປກາບສະບາຍດີ ໄປກາບສະບາຍດີມາເນາະ. ນີ້ເນາະ ກໍຈະເປັນຜົນງານທີ່ເຮົາເກັບມາໃນມື້ນີ້. ຕົວນີ້ແມ່ນເກັບຜົນງານເພື່ອຕໍ່ຍອດເນາະ ແລ້ວກໍອີກອັນ ບາງອັນກໍຈະເປັນເມນູນີ້ນະ ກໍໄດ້ຫຼາຍເຕີບເນາະນີ້ນະ ເຕັມເລີຍນີ້. ບໍ່ສັງເກດແທ້ໆນີ້ບໍ່ເຫັນ ເຫັນອັນເປັນກິ່ງນ້ອຍໆຢູ່ນອກ ແຕ່ວ່າລົງແຄ່ເປັນຊຸມດຽວທີ່ວ່າເຮົາປູກນະເນາະ ກົກດຽວນີ້ ທີ່ເປັນເອື້ອຍລ້ຽງທີ່ເອົາມາໃໝ່ໜໍ່ດຽວ ແຕ່ວ່າມັນປົ່ງໜໍ່ຂຶ້ນມານີ້ ໜຶ່ງ ສອງ ສາມ ສີ່ເນາະທຸກຄົນ ສີ່ເນາະ. ຄືຕົ້ນນີ້ນີ້ມັນງາມກວ່າໝູ່ເດ້ນີ້ ນີ້ຖ້າເວົ້າໄປເບິ່ງຄວາມສູງນີ້. ກາບສະບາຍດີທ່ານຜູ້ຊົມທຸກໆທ່ານເນາະ ມື້ນີ້ກໍພົບກັບຊາຕີເນາະ ແລ້ວກໍພໍ່ສົດ ແມ່ສຸກເນາະ ຈາກຊ່ອງ The Hero ລາວ. ຄລິບນີ້ເນາະ ຊາຕີຈະພາທຸກຄົນມາເບິ່ງ ກໍຄືຈະເປັນຕົ້ນໄມ້ເນາະ ທີ່ວ່າເຮົາປູກຂຶ້ນມາແລ້ວ ແລ້ວມັນເລີ່ມແກ່ແລ້ວ ເກັບຜົນງານທີ່ເຫຼືອເພື່ອຕໍ່ຍອດໃນຮອບຕໍ່ໄປຊະ. ບັກຫຼາຍ ຕົວນີ້ນີ້ກໍຄືເປັນຖົ່ວພູທີ່ວ່າພໍ່ສົດແມ່ສຸກໄດ້ປູກເນາະ ແລ້ວກໍຕົວນີ້ນີ້ກໍເປັນອັນອີກໜຶ່ງຢ່າງທີ່ວ່າ FC ຂອງຕົວໂຢຍເນາະ ທີ່ໄດ້ຝາກມາໃຫ້ ກໍເປັນຜູ້ດຽວກັນກັບທີ່ອັນ ໃຫ້ອັນກົກກ້ວຍ ກົກອັນໝາກສີດາຫຍັງມາເນາະ ກົກກ້ວຍ ກົກໝາກສີດາທີ່ປູກໂຊນນັ້ນນະທຸກຄົນ. ອັນແຫຼະ ຈະເປັນອັນ FC ຜູ້ນັ້ນທີ່ເພິ່ນຝາກມາ ແລ້ວໜຶ່ງໃນນັ້ນກໍຈະມີແກ່ນໝາກຖົ່ວພູເນາະ ທີ່ວ່າອັນ ກໍມາປູກປະໄວ້. ຕົວນີ້ນີ້ກໍບໍ່ໄດ້ບົວລະບັດຫຍັງຫຼາຍເນາະ ແຕ່ວ່າມັນງາມແຮງ ເພາະວ່າດິນໃນສ່ວນນີ້ນີ້ເປັນດິນສ່ວນເກົ່າ ແລ້ວເພິ່ນໄດ້ດຸດຂຶ້ນມາກອງເດ້. ຕົວນີ້ນີ້ເປັນດິນສ່ວນເກົ່າ ຖ້າເປັນດິນເກົ່າ ດິນແຕ່ກີ້ນີ້ມັນຈະງາມເນາະ ປູກຫຍັງປະໄວ້ຊື່ມັນກໍງາມ. ດຸດເຂົ້າມາ ມາບໍ່ໄດ້ແບບນີ້. ມັນຈະມາກອງຢູ່ນີ້ ມັນມາກິນຫົວນີ້. ຄືອັນໂຊນແນວນີ້ນີ້ມັນຕ່ຳ ມັນຫຍັງນີ້ ເຮົາກໍດຸດເອົາທາງໜ້າຫຍັງອອກໄປ ກໍເລີຍໄດ້ໃສ່ປຸ໋ຍໃສ່ຫຍັງເພີ່ມຂຶ້ນ. ແຕ່ວ່າໂຊນແນວນີ້ນີ້ແບບໂຊນແຈນີ້ ຄືສັງເກດແລ້ວວ່າເຮົາປູກເຂົ້າໂພດປູກຫຍັງກໍງາມນີ້. ເຕັມໝົດແລ້ວນີ້. ໂອ້ຍ ທັງໝົດ. ອັນນີ້ນີ້ວ່າຊິເກັບໄປທັງໝົດເນາະ ວ່າຊິເກັບໂຕອັນສ່ວນທີ່ເຫຼືອນີ້ໄປຮອດໝົດຮອດພຸ້ນວ່າຊັ້ນ. ອັນນີ້ເກັບມາບໍ່ຮອດແມັດໜຶ່ງຊ້ຳນີ້. ຄຸມດຽວ. ຍັງເກັບຢູ່ໃກ້ໆນີ້ ບໍ່ຮອດແມັດໜຶ່ງຊ້ຳນີ້ ໄດ້ຄູ່ໜຶ່ງແລ້ວ. ຄືຊິໄດ້ເອົາເປົາມາໃສ່ແລ້ວແຫຼະ ເປັນແນວນີ້ນະ. ຫຼືວ່າກໍເກັບໄປມື້ລະໜ້ອຍ ໃສ່ເປົາ ໃສ່ເປົາປະໄວ້. ອັນນີ້ນີ້ກໍຈະເປັນອັນໂຕຖົ່ວພູທີ່ວ່າຕອນມັນອ່ອນເນາະ ເຮົາເກັບກິນ ເຮົາເກັບໄປຂາຍ ກໍຍັງບໍ່ໝົດເນາະ ເພາະວ່າມັນດົກແຮງນະ. ຫຼືວ່າຢູ່ທາງນອກທີ່ວ່າເຮົາບໍ່ຄ່ອຍໄດ້ເກັບນີ້ ທຸກຄົນເບິ່ງນີ້ ນີ້ເຕັມເລີຍ ນີ້ເຕັມເລີຍນີ້. ຈູນຕົວນັ້ນກໍເອົາໄປຂາຍບັກຫຼາຍກໍບໍ່ໝົດອະ. ຂະໜາດອັນນັ້ນໄປຂາຍບັກຫຼາຍເນາະ. ນີ້ ໂອ້ ນີ້ດົກແຮງນີ້ບໍ່ທຸກຄົນນີ້ ຢູ່ບ່ອນດຽວນີ້ກໍບັກກະຫຼາຍຝັກແລ້ວນີ້ນະ. ໂຕນີ້ນີ້ຫຼັງຈາກທີ່ເກັບແລ້ວກະ ເຮົາກໍຈະເອົາແກ່ນມັນເນາະໄປຕໍ່ຍອດໃນການປູກໃນຮອບຕໍ່ໄປ. ຖ້າໂຕໃດທີ່ວ່າມັນພໍກິນໄດ້ຢູ່ ຫຼືວ່າອັນ ມັນຈະມີອັນຮູບແບບໜຶ່ງທີ່ເຂົາເຈົ້າກິນ ເອົາໄປຕົ້ມໄປໜຶ້ງ ແລ້ວກໍກິນແກ່ນມັນເນາະ ກິນແກ່ນທາງໃນ. ເອົາແກ່ນໄປຂົ້ວເດ້. ແກ່ນແນວນີ້ລະຂົ້ວ. ເອົາແກ່ນມັນໄປຂົ້ວກິນ. ເອີ. ໂອ້ ກິນເລີຍ. ແຄ່ຕົ້ມກໍເປັນສຸກ ເປັນ ຕົ້ມກໍໄດ້ ແຕ່ມັນກໍ ແຕ່ມັນກໍຊິບໍ່ຫອມປານໃດເນາະ. ຖ້າເຮົາບໍ່ ແຕ່ວ່າຂົ້ວກໍຊິເປັນຄືແກ່ນຂ່າມ ມັນຈະຫອມກວ່າ. ແລ້ວກໍຈະມີອັນບາງຝັກເນາະ ກໍຍັງຂຽວຢູ່ ແຕ່ວ່າບໍ່ແນ່ໃຈວ່າ ຝັກຂຽວກໍເກັບ ຫຼືວ່າເກັບແຕ່ຝັກແກ່ນີ້ເລີຍ. ຄັນມັນແກ່ກໍເກັບໄປເບິດ ແນວນັ້ນກໍເກັບໂລດ ເອົາໄປຕົ້ມ. ໂອ້ ອັນນັ້ນນະ ນີ້ແຫຼະ. ນີ້ມັນກໍຍັງຈະມີຝັກຂຽວຝັກຫຍັງຢູ່ນີ້. ໂຕນີ້ນີ້ປູກປະໄວ້ນີ້ຕັ້ງແຕ່ໂຊນນີ້ນີ້ ຈົນໄປເກືອບຈຳປະຕູຝັ່ງນັ້ນ. ຖືວ່າໂຕນີ້ນີ້ມັນກໍເປັນອັນໜຶ່ງຢ່າງທີ່ເກັບເພື່ອຕໍ່ຍອດເນາະ. ແລ້ວກໍຈຸດທີ່ສັງເກດຄລິບທີ່ແລ້ວເນາະ ທີ່ສາຕີມາ 2 ເດືອນທີ່ແລ້ວ ກໍຄືກົກໝາກຜັກອີ່ຕູ້ເນາະທຸກຄົນ ຫຼືວ່າຕົ້ນແມງລັກເນາະ ທີ່ອັນພາສາໄທເຂົາເຈົ້າເອີ້ນເວົ້ານະ. ແຕ່ວ່າສາຕີຈະລຶ້ງກໍຄືເອີ້ນອັນແບບຊາວບ້ານ ກໍຄືຜັກອີ່ຕູ້ເນາະ. ຕອນນັ້ນມາກໍຄືເປັນຂຽວພຸ່ມນີ້ ແບບງາມແຮງເນາະທຸກຄົນ ມັນງາມແຮງ. ແຕ່ວ່າຊ່ວງນີ້ນີ້ມັນກໍຈະໝົດລະດູແລ້ວ ຈະເຂົ້າລະດູໜາວເນາະ ມັນກໍຈະແກ່. ອັນໂຕນີ້ນີ້ອີກຈັກໜ້ອຍນີ້ເພິ່ນກໍຈະໄດ້ຕັດເອົາກິ່ງເນາະ ຕັດເອົາກິ່ງເອົາຫຍັງ ແລ້ວກໍໄປລົມຄວັນໄວ້ທີ່ອັນບ່ອນເຕົາໄຟ. ຫຼັງຈາກທີ່ມັນແຫ້ງດີແລ້ວກໍເຂົາກໍຈະມາທຸບໆໆໆເອົາແກ່ນມັນເນາະ ແລ້ວກໍມາຫວ່ານເພື່ອປູກໃໝ່ນີ້. ນີ້ກໍຄືຈະເປັນສາຍພັນຂອງຜັກອີ່ຕູ້ເນາະ ທີ່ວ່າ ຫຼືວ່າໃບແມງລັກເນາະ ທີ່ວ່າມາຈາກອັນທາງເໜືອທາງໄຊຍະເນາະ ເຊິ່ງມັນຈະມີຄວາມແຕກຕ່າງຈາກອັນໂຕຢູ່ວຽງເນາະ ຫຼືວ່າຂອງຄົນໄທ ຫຼືວ່າຄົນຈີນທີ່ເຮົາເອົາແກ່ນມານະ ມັນຈະຄົນລະສາຍພັນກັນ. ກໍຄືໂຕນີ້ມັນຈະມີກິ່ນທີ່ຫອມ ຫຼື ຂິວກວ່າປົກກະຕິ. ຖ້າເປັນອັນໂຕທີ່ສາຍພັນທີ່ຢູ່ວຽງກິນເນາະ ກໍຄືມັນຈະບໍ່ຄ່ອຍຫອມນີ້ຊະ. ໂຕນີ້ນີ້ເປັນສາຍພັນອໍຣິຈິນອລເນາະ ທີ່ວ່າເອົາມາທາງແຕ່ຫົງສາເນາະທຸກຄົນ. ຝາກມາແຕ່ຫົງສາ ແລ້ວພວກເຮົາກໍມາປູກ. ໂຕນີ້ນີ້ເວລາເຮົາໃສ່ແກງໃສ່ຫຍັງນະ ມັນຈະກິ່ນມັນຈະມາແຮງກວ່າ ຫອມກວ່າຫັ້ນນະ. ໂຕນີ້ນີ້ກໍຈະໄດ້ເກັບເນາະ ອີກຈັກໜ່ອຍນີ້ເກັບແລ້ວກໍໄປຕາກ ຍັງເພື່ອຕໍ່ຍອດເນາະທຸກຄົນ. ນີ້ແລ້ວກໍມີໝາກຖົ່ວເນາະ ຕອນນັ້ນທີ່ມາປູກຫຍັງປະໄວ້ ກໍຈະເປັນໝາກຖົ່ວ ກໍຄືຈະເປັນຝັກແຫ້ງເນາະ ອີກຈັກໜ່ອຍກໍຈະໄດ້ເກັບແລ້ວນີ້ ເກັບເພື່ອເອົາແກ່ນໄປຕໍ່ຍອດຄືກັນ. ນີ້ຄືເປັນແນວນີ້ເນາະ ມັນເປັນອັນຝັກທີ່ວ່າເຮົາເກັບບໍ່ໝົດນີ້ ມັນເປັນຝັກໃຫຍ່ຈັ່ງຊີ້ເນາະ ກໍຈະເກັບໄວ້ເພື່ອເອົາແກ່ນມັນ ແລ້ວກໍຕໍ່ຍອດຄືກັນ. ບໍ່ຮູ້ວ່າເດືອນໃດທີ່ວ່າ ຫຼືວ່າເດືອນໃດທີ່ສາມາດປູກໄດ້ເນາະ ແຕ່ວ່າພໍວ່າ ຄືເປັນໝາກໄມ້ທີ່ກິນໝາກອັນນີ້ກະດີແທ້ ກະເລີ່ມຕົ້ນທີ່ປະມານເດືອນ 6 ເນາະທຸກຄົນ ເດືອນ 6 ປູກຂຶ້ນມາ ແລ້ວກໍຈະມີຝົນມີຫຍັງຊ່ວຍ ກໍຈະເຮັດໃຫ້ຕົ້ນໄມ້ກິນໝາກທຸກຕົ້ນມັນຈະງາມ ຍົກເວັ້ນກໍຄືຜັກກິນໃບເນາະ ຄືຜັກສະຫຼັດຜັກຫຍັງນີ້ ມັນຈະມັກອາກາດໜາວ ແຕ່ວ່າຕົ້ນໄມ້ທີ່ກິນໝາກກິນໃບນີ້ ປະເພດກິນຜົນນີ້ແຫຼະທຸກຄົນ ກິນຜົນມັນຈະແບບເລີ່ມຕົ້ນ ຄືມັນມັກຢູ່ທີ່ລະດູຝົນນັ້ນແຫຼະ. ຖ້າຮອດລະດູໜາວປຸບ ມັນກໍຈະເລີ່ມແກ່ເນາະ ແລ້ວກໍຈະເກັບໄປເປັນພັນຕອບຕໍ່ໄປ. ນີ້ ໂຕນີ້ນີ້ປູກຢູ່ໂຊນໃກ້ກັບຫຍ້າຫວານເນາະ. ນີ້ ໂຕນີ້ນີ້ຫຍ້າຫວານກໍຄືຈະຕັດອອກມາສ່ວນໜຶ່ງແລ້ວ ແຕ່ວ່າສ່ວນທີ່ຢູ່ທາງນັ້ນເດີທຸກຄົນ ສ່ວນທີ່ຢູ່ທາງນັ້ນກໍຄືຍັງຂຽວອະດຸມຊຸມງາມເນາະທຸກຄົນ ຍັງຂຽວງາມແຮງ. ດຽວອີກຈັກໜ່ອຍ ຖ້າສົມມຸດວ່າມີແນວ ຫຼືວ່າໄດ້ລ້ຽງແບ້ບໍ່ ລ້ຽງຫຍັງບໍ່ ກໍຈະຕັດເອົາອັນຫຍ້າຫວານເນາະ ມາໃຫ້ແບ້ໃຫ້ຫຍັງກິນນຳ. ນີ້ ດຽວສາວຕີຈະພາໄປເບິ່ງຕໍ່ໄປເລີຍນີ້. ນີ້ເຫັນບໍ່ ຢູ່ເຂດທາງແຄມນະ ປູກຫຍັງກໍງາມນີ້ ຂະໜາດກົກໝາກເຜັດນີ້ປູກໄວ້ນີ້ກໍຍັງອອກດົກແທ້ດົກວ່ານີ້ ເບິ່ງແຕ່ນີ້ດອກມັນນີ້ ນີ້ເລີຍ ກັບຕົ້ນລິ້ນໄມ້ພັນເນາະ ໂຕນີ້ນີ້ງາມຢູ່ແລ້ວນີ້ ເພາະວ່າຕົ້ນລິ້ນໄມ້ພັນເປັນຫຍັງຈຶ່ງເອີ້ນພັນນີ້ເນາະ ຖາມພໍ່ ພໍ່ຄືວ່າມັນເປັນກົກເຕ້ຍ ມັນບໍ່ແມ່ນກົກສູງເນາະ ແລ້ວກໍສາມາດທີ່ຈະປິດເອົາໄດ້ເລີຍຫັ້ນນະ. ໂຕນັ້ນຫັ້ນ ຖົ່ວພູຂະໜາດວ່າເກັບມາແຄ່ບໍ່ຮອດແມັດເນາະ ຍັງໄດ້ເອົາອັນຄຸໄມ້ມາໃສ່ແລ້ວທຸກຄົນ. ນີ້ ແລ້ວຍັງເຫຼືອແຖວນີ້ທີ່ວ່າເປັນຈຸດທີ່ງາມທີ່ສຸດຂອງຖົ່ວພູອີກນີ້. ນີ້ເລີຍ ນີ້ ຍັງເປັນແບບ ນີ້ ໜ່ວຍຂຽວໆງາມໆນີ້. ໂຊນນີ້ນີ້ເປັນໂຊນທີ່ວ່າຖົ່ວພູງາມທີ່ສຸດເທົ່າທີ່ປູກມາ. ໂຊນທາງນັ້ນກໍງາມຢູ່ເນາະ ແຕ່ວ່າບໍ່ສູ້ທາງນີ້. ທາງນີ້ນີ້ຍັງອອກຫຼາຍຢູ່. ນີ້ຝັກອ່ອນໆກໍຍັງມີຢູ່ນີ້ ເຮົາສາມາດທີ່ຈະກັບໄປເຮັດຕຳ ກັບເອາະກັບແກງ ຫຼືວ່າເຮັດຕຳ ກັບຕຳບັກຫຸ່ງກິນເນາະ ກໍແຊບຫຼາຍ. ນີ້ໝາກອ່ອນຫຍັງກໍຍັງມີຢູ່. ນີ້ໝາກແກ່ທີ່ວ່າໜ່ວຍໃຫຍ່ໆນີ້ເນາະ ເຮົາກໍອາດຈະເກັບໄວ້ເຮັດພັນ ແຕ່ວ່າແມ່ສຸກເພິ່ນບອກວ່າ ແມ່ສຸກເພິ່ນກໍຍັງບອກວ່າເນາະ ວ່າມີວິທີໜຶ່ງທີ່ວ່າເປັນອັນແບບພື້ນເມືອງພື້ນບ້ານຂອງປະເທດລາວ ກໍຄືຖ້າກົກຖົ່ວພູທີ່ມັນໃຫຍ່ແລ້ວ ເອົາແກ່ນມັນໄປຂົ້ວເນາະ ຄືກັບຂົ້ວແກ່ນຂາມນະທຸກຄົນ. ຄົນທີ່ຢູ່ອັນຊົນນະບົດໃນອັນເຂດແຕ່ເກົ່າເນາະ ເພິ່ນຈະນິຍົມກັນຄືເອົາແກ່ນບັກຂາມ ເອົາແກ່ນບັກຂາມຫັ້ນໄປຂົ້ວ ຂົ້ວຫອມໆ ແລ້ວກໍຈະໄປກັດກິນ ແລ້ວກໍເບິ່ງໜັງນະ. ໝາຍຄວາມວ່າບາງໜ່ວຍອາດຈະແບບຫຍາບໆແດ່ ແຕ່ວ່າອາດຈະໄດ້ຄ່ອຍໆກັດເນາະ ແຕ່ວ່າບາງເທື່ອທີ່ວ່າເຮົາຂົ້ວເປັນ ເຮົາຂົ້ວນະທຸກຄົນ ມັນຈະພໍດີກິນ ມັນຈະກັດກຸບກັບກຸບກັບ ມັນຈະພໍດີກິນ. ຖ້າຂົ້ວອ່ອນ ຫຼືວ່າແຂງເກີນໄປກໍບໍ່ດີ ຂົ້ວດົນມັນກໍແຂງເນາະ ຂົ້ວແປັບດຽວມັນກໍຈະແບບອອກນຸ້ມໆ ແລ້ວກໍແບບແກະຍາກນີ້ນະ. ແຕ່ຖ້າຂົ້ວມັນພໍດີນະ ມັນຈະພໍດີແຊບຫຼາຍ. ໂຕນັ້ນກໍຈະເປັນໜຶ່ງຢ່າງທີ່ວ່າອັນຄົນແຖວເຂດນອກຊະເນາະ ມັກກິນ ເພາະວ່າເຂດທີ່ຢູ່ໃນເມືອງ ຄືຢູ່ວຽງຈັນນີ້ ເຂົາກໍໜ້າຈະລືມວິຖີຊີວິດແນວນີ້ໄປແລ້ວແຫຼະ ເຂົາກໍໜ້າຈະບໍ່ກິນອັນແກ່ນຂາມຫັ້ນແຫຼະ. ແຕ່ວ່າສາວຕີກໍມາຮູ້ອີກອັນໜຶ່ງ ກໍຄືເພິ່ນຂົ້ວແກ່ນຖົ່ວພູເນາະ. ໂຕນີ້ນີ້ໄດ້ຍິນແຕ່ແມ່ເຖົ້າເນາະ ແມ່ເຖົ້າທຽມວ່າ ຖ້າຫາກວ່າໝາກຖົ່ວພູເນາະ ມັນແກ່ແລ້ວ ສາມາດທີ່ຈະເອົາແກ່ນມັນໄປກິນໄດ້ ເພິ່ນມັກກິນແກ່ນໝາກຖົ່ວພູນີ້ນະ. ແຕ່ສາວຕີກໍບໍ່ຮູ້ວ່າເພິ່ນຈະໄປເຮັດຂົ້ວ ຫຼືເຮັດແກງ ຫຼືເຮັດໜຶ້ງອີ່ຫຍັງກໍບໍ່ຮູ້ເນາະ. ແຕ່ວ່າສຳລັບແມ່ສຸກແມ່ນເອົາໄປຂົ້ວ ເພິ່ນວ່າມັນຈະຫອມກວ່າ. ໂຕນີ້ນີ້ກະຈະເກັບໄປກິນເນາະ ເປັນລັອດສຸດທ້າຍຂອງ ກໍໜ້າຈະບໍ່ສຸດທ້າຍເນາະ ໜ້າຈະມີອີກລັອດໜຶ່ງຫຼັງຈາກທີ່ເກັບແລ້ວ. ເພາະວ່າໂຕນີ້ນີ້ກໍຍັງສັງເກດເຫັນວ່າມັນຍັງມີໜ່ວຍອ່ອນໜ່ວຍຫຍັງຫັ້ນນະ. ຖ້າມັນມີແຕ່ໜ່ວຍແກ່ດຳໆ ຄືຢູ່ໂຊນທີ່ອັນແມ່ສຸກກຳລັງປິດຢູ່ ກໍໜ້າຈະເອົາໄປຂົ້ວຢ່າງດຽວ ຫຼືວ່າເກັບເປັນພັນຕໍ່ໄປ. ນີ້ ໂຕນີ້ນີ້ມັນງາມຍາວມາພີ້ເລີຍນີ້ ນີ້ເປັນອັນເຄືອຖົ່ວພູເບິດເລີຍ. ນີ້ ເປັນເຄືອຖົ່ວພູເບິດເລີຍນີ້ ມີແຕ່ໜ່ວຍໃຫຍ່ໆເນາະ ໜ່ວຍໃຫຍ່ໆ ໜ່ວຍອັນນີ້ ຖ້າແກະເບິ່ງແກ່ນກໍໜ້າຈະມີແກ່ນໃຫຍ່ເນາະ. ກໍຂອບໃຈເນາະກັບ FC ຂອງໂຕຍໂຍຍເນາະ ທີ່ວ່າຝາກເມລັດພັນດີໆເນາະ ເມັດໝາກຖົ່ວພູ ເມັດໂຕນີ້ນີ້ຖືວ່າເປັນພັນທີ່ງາມຫຼາຍ ເອົາມາປູກໄດ້ຮັບຜົນຫຼາຍເນາະ ຮັບຜົນຜະລິດ ຮັບ ຖົ່ວພູ ຂະໜາດເກັບໄປຂາຍ ເກັບໄປກິນ ສາວຕີກໍເຄີຍເກັບໄປກິນຢູ່ເຮືອນເນາະ ແລ້ວແມ່ສຸກກໍເຄີຍເກັບໄປຂາຍຢູ່ຕະຫຼາດອີກ ກໍຍັງບໍ່ໝົດອີກຈັກເທື່ອນີ້. ໂອເຄ ໂຕນີ້ນີ້ກະຈະເປັນເຈົ້າດຽວກັບຕົ້ນໝາກສີດາເນາະ. ຕົ້ນໝາກສີດານີ້ກະປິດດອກມາຕະຫຼອດເດີທຸກຄົນ ແຕ່ກະປິດເທົ່າໃດກະບໍ່ຫວາດບໍ່ໄຫວເນາະ ອອກຂຶ້ນໃໝ່ເລື້ອຍໆ. ອາດຈະແບບພໍ່ຕູ້ເພິ່ນຖາງຫຍ້າ ແລ້ວກໍອາດຈະຫົດນ້ຳໄດ້ດີ ຫົດນ້ຳແບບຊຸ່ມຊື່ນຕະຫຼອດຫຍັງນະ ເພາະວ່າສັດ ແລ້ວກໍເອົາປຸ໋ຍ ເອົາຂີ້ໄກ່ຂີ້ຫຍັງມາໃສ່ເນາະ. ຖ້າຫາກວ່າມັນພໍນ້ຳພໍປຸ໋ຍ ມັນກໍຈະອອກດອກອອກຜົນຕະຫຼອດຊີ້ຊະ. ນີ້ກໍຈະປະມານນີ້ ຂະໜາດເດັດເທົ່າໃດກໍບໍ່ໝົດນະທຸກຄົນ ເດັດເທົ່າໃດກໍປົ່ງໃໝ່ ເດັດເທົ່າໃດກໍປົ່ງໃໝ່. ນີ້ເຫັນບໍ່ ອອກດອກຫຼາຍແຮງ ສຳລັບໜຶ່ງຕົ້ນ ອອກດອກຫຼາຍແຮງເນາະ. ໂຕນີ້ນີ້ ຫຼັງຈາກທີ່ວ່າເຮັດອັນງາມໆແລ້ວກໍປູກ ນີ້ເຂົາເອີ້ນວ່າດອກດາວເຮືອງນີ້ ສັບໄປທາງກາງ ສັບໄປເລື້ອຍໆ ເລື້ອຍໆ ເລື້ອຍໆ. ຖ້າຫາກວ່າດອກດາວເຮືອງງາມໆເນາະ ສາວຕີຈະກັບມາຖ່າຍໃຫ້ທຸກຄົນໄດ້ເບິ່ງອີກເທື່ອໜຶ່ງ. ໄປໃຫ້ອີກເນາະ. ຫຶ? ເຫັນອີກເນາະ. ອັນໃດກໍ ເຫັນກັນອີກເນາະ. ກໍຍັງບໍ່ໄດ້ໄປເສີເນາະ ໝົດມື້ຍັງຢູ່ບ່ອນເກົ່າ. ສະບາຍດີເນາະ ຍ່າງຄໍລໍເຄແລ ໄປກາບສະບາຍດີ ໄປກາບສະບາຍດີມາເນາະ. ຕົ້ນນີ້ ເອົາພຸ້ນ ແມ່ນ ຄລິບນີ້ແມ່ນເຮັດຄລິບອັນເກັບໝາກຖົ່ວພູ ແລ້ວກໍເລີຍບອກວ່າເປັນອັນ FC ຄົນດຽວກັນທີ່ວ່າໃຫ້ອັນໝາກກົກສີດາມາເນາະ. ແມ່ນ ແລ້ວເອົາມາປູກຫັ້ນນະ. ເພິ່ນ ເກັບໃຫ້ເຂົາກ່ອນ ເພາະວ່າ ເພິ່ນໃຫ້ແນວພັນທີ່ດີຫຼາຍ ແນວພັນທີ່ດົກຫຼາຍນະ ກໍເລີຍມາເກັບບັນຍາກາດຂອງຜົນງານ ກໍຄືພືດພັນທີ່ເພິ່ນສົ່ງມາຫັ້ນເນາະ ບໍ່ວ່າຈະເປັນອັນໝາກສີດາບໍ່ຫຍັງກະ ເຮົາກະຖ່າຍແນວນີ້ກະເປັນການອັບເດດ ແລ້ວກໍສົ່ງຊ້ຳໃຫ້ເພິ່ນໄດ້ເບິ່ງນຳເນາະວ່າເພິ່ນສົ່ງມາ ເຮົາປູກແລ້ວ ເຮົາໄດ້ຮັບຜົນຜະລິດທີ່ດີຫຼາຍ ກະຂອບໃຈກັບ FC. ອັນນີ້ມັນອັນນັ້ນ ກີ້ນີ້ໂຕຍໄປຖາງທາງນອກຫັ້ນເນາະ ແລ້ວມັນເກາະໄປຕາມຕົ້ນໄມ້ເນາະ ເກາະໄປຕາມຫຍ້າມີຫຍັງ ກໍເລີຍແບບເກັບ ແລ້ວກໍຂວ້າງອອກມາຝັ່ງນີ້ໄວ້ ດຽວໄປໃຫ້ແມ່ກ່ອນ. ຖາງນີ້ມັນຖາງເຮັດທາງເຂົ້າໄປຫາຫຍ້າຊື່ຕິ? ວ່າກະວ່າຊິຖາງມັນແປນໝົດ ແລ້ວກໍຊິປູກຫຍ້າອີກແລ້ວນີ້. ໂອ້ ຫຍ້າຫວ່ານນະ ຫຍ້າຫວ່ານມາ. ອໍ ຕໍ່ຍອດອີກເລີຍ. ເອົາຈັກຕັດຫຍ້າດີກວ່າຊະ ເອົາຖາງຫຼາໆນີ້ຄືຈະບໍ່ລ້ອນດອກ. ມັນຖາງບໍ່ໄດ້ ມັນເຫັນ ເບິ່ງລຳອັນນີ້ນີ້ ເຫັນບໍ່ ມັນລຳບັກໃຫຍ່. ໄດ້ ໄດ້ ຈັກຕັດຫຍ້າຕັດໄດ້. ເວົ້າໄປ ໄດ້ ເຄີຍນັ້ນລະ ມັນກະສ່ຳກັບນິ້ວໜຶ່ງ ຫຼືວ່າໃຫຍ່ກ່ອນເນາະ ເກືອບ 2 ນິ້ວອີກຊະ. ມັນເປັນອັນຕົ້ນອັນນີ້ເນາະ ມັນຄືຕົ້ນສ້ານະທຸກຄົນ ມັນເປັນຄືຕົ້ນສ້າ ແລ້ວມັນກໍເລີຍແບບເປັນກົກໄມ້ທີ່ບໍ່ແຂງເນາະ ສາມາດທີ່ຈະຕັດໄດ້ ຫຼືບ່ອນໃດທີ່ມັນບໍ່ມີກົກໃຫຍ່ ຖ້າກົກໃຫຍ່ນີ້ເຮົາອາດຈະເອົາມີດສັບເນາະ ແລ້ວກໍເລື່ອງນັ້ນກໍເອົາອັນຈັກຕັດຫຍ້າກໍໄດ້ນີ້ ຄືເປັນໄມ້ໄຜ່ອ່ອນໆ ອັນນີ້ນີ້ສາມາດຕັດໄດ້ສະບາຍ. ດຽວເນາະ ສາວຕີກະຖືວ່າເວົ້າມາຫຼາຍເນາະ ແລ້ວກໍຍັງບໍ່ໄດ້ເຮັດວຽກຊ່ວຍອັນພໍ່ສົດແມ່ສຸກເທື່ອ. ດຽວສາວຕີກໍຈະໄປເກັບຖົ່ວພູເນາະທຸກຄົນ ເກັບຖົ່ວພູແລ້ວສາວຕີຈະໃຫ້ເບິ່ງວ່າໄດ້ຫຼາຍສ່ຳໃດເນາະ ຜົນຜະລິດທີ່ເຮົາເກັບເພື່ອຕໍ່ຍອດນັ້ນເອງ. ນີ້ເນາະ ກໍຈະເປັນຜົນງານທີ່ເຮົາເກັບມາໃນມື້ນີ້. ໂຕນີ້ແມ່ນເກັບຜົນງານເພື່ອຕໍ່ຍອດເນາະ ແລ້ວກໍອີກອັນ ບາງອັນກໍຈະເປັນເມນູນີ້ນະ ກໍໄດ້ຫຼາຍເຕີບເນາະນີ້ນະ. ນີ້ ອັນນີ້ແມ່ນໂຕແຫ້ງນີ້. ເຍອະເລີຍທີດຽວ. ແກະຂົ້ວກິນແກ່ນມັນນະເນາະ. ຂົ້ວຄືແກ່ນຂາມນີ້. ໂຕໃດແກ່ນຕຶງໆ ເຮົາກໍເອົາໄວ້ເຮັດແນວ ແກະແລ້ວເຮົາເລືອກເບິ່ງ ໂຕໃດຕຶງເອົາໄວ້ເຮັດແນວ ໂຕໃດບໍ່ຕຶງກໍ ແລ້ວກໍເລືອກເອົາຝັ່ງນີ້ເຮັດແນວແລ້ວກໍແລ້ວ. ໂຕໃດເມັດໃຫຍ່ໆ ຢ່າງໃດກໍເຮັດແນວ. ບາງເທື່ອມັນກໍເຄືອໄຕປະ. ອັນນ່າ ແກ່ນມັນບໍ່ຕຶງ. ອັນມັນໜ້ອຍໆ ແຫ້ວໆ ນີ້ ບາງເທື່ອກໍມັນດົນພົ້ນແລ້ວ. ເຫຼືອແຕ່ແກ່ນ. ເດ້ແກ່ນມັນ ນະ. ນີ້ແກ່ນເຍີະໃດ. ບໍ່ ແກ່ນມັນບໍ່ຕຶງໆ ກວ່ານີ້ໃດ ທຳມະດາ. ນີ້ກໍເຍີະເຕີບແລ້ວຫວາ ສ່ຳນີ້. ນີ້ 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 ເຮົາແກະແລ້ວເຮົາກໍເລືອກຕື່ມ. ແມ່ນແລ້ວ ກໍເຍີະເຕີບແລ້ວຫວາ ສ່ຳນີ້. ໃຫຍ່ໆ ເຮົາກໍເອົາໄວ້. ເມນູທີ່ເຮັດນີ້ມີແຕ່ຂົ້ວຫັ້ນແຫຼະ. ຂົ້ວ ຕົ້ມກິນກໍໄດ້. ແລ້ວອັນຟັກກະເທີນອັນນີ້ເດ້ ແມ່ເກັບມາໃຫ້ຫຍັງນະ? ອັນນີ້ນະ ໜຶ້ງກໍໄດ້ ຕົ້ມກໍໄດ້. ໜຶ້ງແລ້ວກັບ ແກະກິນເລີຍຕິເນາະ. ແກະກິນເລີຍ. ແກະກິນແກ່ນຄືເກົ່າ ບໍ່ໄດ້ກິນຟັກມັນ. ໂອ້ຍ ກິນໄດ້ ມັນກໍແຂງແລ້ວບໍ່. ອັນໜຶ້ງນີ້ກໍໜຶ້ງກິນແກ່ນ ແລ້ວອັນໂຕແຫ້ງອັນນີ້ກໍເກັບໄປຂົ້ວ ແລ້ວກໍໂຕເດີຟັກເຍີະກໍເອົາໄວ້ເຮັດແນວ. ອັນນີ້ນີ້ກໍເປັນຜົນງານໜຶ່ງເນາະ ທີ່ວ່າຂອງ FC ທີ່ເພິ່ນຝາກມາໃຫ້ເຮົາປູກແລ້ວເນາະ ມັນຂຶ້ນມາກິນບໍ່ໝົດ ເກັບຂາຍກໍບໍ່ລ່ອນເນາະທຸກຄົນ ມັນຫຼາຍແຮງກໍເລີຍເກັບມາເພື່ອເອົາຈະມາຕໍ່ຍອດ. ຄັນເກັບອະ ສຸດແຕ່ບໍ່ເກັບເນາະ ເກັບໄປຂາຍກໍໄດ້. ເຫັນວ່າກໍໄດ້. ບໍ່ ຊ່ວງນັ້ນທີ່ວ່າມັນເປັນຫຼາຍໆ ອັນ ເຮົາພັດບໍ່ໄດ້ມາປະຈຳເນາະ ມັນກໍຍັງບໍ່ມີອັນ ມັນບໍ່ມີຫຍັງທີ່ວ່າຈຳເປັນຕ້ອງໄດ້ປະຈຳເທື່ອນະ. ດີ. ແນວນີ້ນະ. ເອີ ເນາະ ເນາະ ເຮົາຕາກໄວ້ ເອີ ເຮົາຕາກໄວ້ມັນກໍແຫ້ງຄືກັນ. ແຫ້ງ ແກ່ນພໍໃຊ້ຢູ່. ເຮົາກໍເລືອກແກ່ນແນວນີ້ ແນວນີ້ໄວ້ເຮັດແນວ. ເກືອບສ່ຳນິ້ວໂປ້ນະ. ໄປເບິ່ງໂທລະທັດແລ້ວກໍແກະເຝົ້າເອົາເນາະ ມື້ຄືນມາ. ແກະແລ້ວກໍໄປຂົ້ວ. ຈ້ຳນີ້ລະບໍ່ເນຍ? ນັ່ງລະບໍ່ເນຍ? ປອມປັງບັນລະບໍ່ເນຍ? ໜ້າ ໜ້າ ຕິດໜັງສົມເກັດ. ນີ້ເນາະ ກໍຈະເປັນຜົນງານເນາະ ທີ່ວ່າສະຕີພໍ່ແລ້ວກໍແມ່ເນາະ ເກັບມານຳກັນ. ເມນູທີ່ຈະເຮັດກໍຫຼາຍອັນເນາະທຸກຄົນ ບໍ່ວ່າຈະເອົາໄປໜຶ້ງ ເອົາໄປຂົ້ວ ເອົາໄປຫຍັງ ກໍຖືວ່າກິນຫຼາຍອັນແຫຼະ. ແຕ່ວ່າຄົນຍຸກໃໝ່ນີ້ອາດຈະບໍ່ຮູ້ເນາະ ບໍ່ຮູ້ວ່າເຫັດນ້ຳຫວານນີ້ເປັນກິນຫຼືບໍ່. ຄັນ ແກ່ນມັນໃດ ມັນກໍບໍ່ຄັກ ບໍ່ເຄີຍເອົາອັນນີ້ເຮັດນ້ຳຫວານ. ແຕ່ວ່າບໍ່ເຄີຍ ແຕ່ວ່າຮູ້ວ່າເຫັດນີ້ເປັນຫຼືບໍ່. ກໍໜ້າຈະເປັນຢູ່ເນາະ ມັນກໍເປັນປະເພດຖົ່ວເດ້. ມັນກໍເປັນປະເພດໝາກຖົ່ວເດ້. ປະເພດຖົ່ວ. ໜ້າຈະເປັນຢູ່. ລອງບໍ່ ລອງບໍ່? ແກ່ນມັນແຂງ. ແຕ່ວ່າມັນຈະເປື່ອຍຫຼືບໍ່ເທົ່ານັ້ນຊື່ ໆເນາະ. ເປື່ອຍ ເຮົາກໍແຊ່ນ້ຳໄວ້ກ່ອນ ໝ່າໄວ້ກ່ອນ. ຄືຖົ່ວດຳເດ້ ເຫັນຖົ່ວດຳມັນກໍຍັງເປື່ອຍ. ພິເສດລະແມ່ນ ຖົ່ວດຳກໍບັກແຫ້ງ. ເຂົາບໍ່ເຊື່ອ ອັນເຮັດເຂົ້າຕົ້ມເຂົ້າໜົມ ເຂົາບໍ່ເຊື່ອນະ ເປືອກມັນໜາ. ອໍ ເວລາຂົ້ວນະ ມັນລະພອຍໄປເບິດ. ຄັນເຮົາໄປເຊື່ອເຂົ້າອັນຕົ້ມເຂົ້າຫຍັງ ເປືອກມັນພັດໜາໂພດ. ໂອເຄເນາະ ນີ້ກໍຈະເປັນຜົນຜະລິດທັງໝົດທີ່ເຮົາເກັບໃນມື້ນີ້ ກໍຈະແບ່ງສ່ວນໜຶ່ງນີ້ໄປໃຫ້ເຖົ້າທຽມ ເພາະວ່າເພິ່ນວ່າເພິ່ນຢາກໄດ້ອັນເຫຼືອງໆແນວນີ້ເລີຍ ວ່າເຫຼືອງໆແຫ້ວໆນີ້ ເພິ່ນກໍໜ້າ ບໍ່ຮູ້ວ່າເພິ່ນຈະໄປຂົ້ວຫຼືໄປໜຶ້ງ ແຕ່ວ່າສຳລັບແມ່ສຸກແມ່ນເອົາໄປຂົ້ວເນາະ. ກໍຈະເອົາໄປສ່ວນໜຶ່ງນີ້ໄປຝາກເພິ່ນນີ້ ໃຫ້ເພິ່ນໄປແກະ. ດຽວຊິໄປຖ່າຍເບິ່ງເດີທຸກຄົນ ວ່າເຖົ້າທຽມເພິ່ນຈະເອົາໄປເຮັດເມນູຫຍັງກິນເນາະ. ເຫຼືອງໆກໍແມ່ນແນວນີ້ລະບໍ່? ລະວ່າເຫຼືອງໆແຫ້ວໆເລີຍ ກໍຈະແນວນີ້ ແນວນັ້ນເອີຍເນາະ. ອັນນີ້ຫັ້ນຕ້ອງໄດ້ຕາກກ່ອນນີ້ ກໍວ່າຟັກຮາວຈັກກໍແລ້ວເນາະ. ເອີ ຟັກຮາວ ກໍໜ້າຈະປະມານນີ້ລະ. ໂອເຄ ຕົ້ນກ້ວຍນີ້ກໍປູກຂຶ້ນມາເນາະທຸກຄົນ ເຖິງຕົ້ນມັນຈະຍັງບໍ່ທັນໃຫຍ່ເດີທຸກຄົນນີ້. ຖ້າເວົ້າໄປກໍປະມານພຽງຈອກລອກເນາະ ພຽງອັນຈອກລອກນີ້ ແຕ່ທຸກຄົນ ແຕ່ມັນອອກໜໍ່ໃໝ່ອີກບັກຫຼາຍເລີຍນີ້ ທຸກຄົນເບິ່ງ. ແຄ່ເປັນຊຸມດຽວທີ່ວ່າເຮົາປູກນະເນາະ ກົກດຽວນີ້ ຖືວ່າເປັນເອື້ອຍລ້ຽງທີ່ເອົາມາໃໝ່ໜໍ່ດຽວ ແຕ່ວ່າມັນປົ່ງໜໍ່ຂຶ້ນມານີ້ ໜຶ່ງ ສອງ ສາມ ສີ່ເນາະທຸກຄົນ ສີ່ໜໍ່ທີ່ວ່າອອກມາທາງຂ້າງນີ້ ຖືວ່າຖ້າສົມມຸດວ່າສີ່ໜໍ່ນີ້ມັນໃຫຍ່ໝົດທຸກຕົ້ນແລ້ວນະ ໂຕນີ້ມັນຈະເປັນຊຸມກ້ວຍຂອງແທ້ເລີຍເນາະ. ເທົ່າທີ່ເບິ່ງຈາກອັນກົກອື່ນໆຫັ້ນນະ ທີ່ວ່າເບິ່ງມານີ້ກະໜໍ່ຍັງບໍ່ຂຶ້ນເລີຍນີ້ ຄືຕົ້ນນີ້ກະຕົ້ນບັກໃຫຍ່ນີ້ນະ ຍັງບໍ່ມີໜໍ່ຂຶ້ນເທື່ອ. ແຕ່ຕົ້ນນັ້ນເນາະ ສີ່ໜໍ່ທຸກຄົນ ເປັນຊຸມກ້ວຍຂອງແທ້ນີ້. ຄືຕົ້ນນີ້ນີ້ກະຍັງອອກມາກະແຄ່ນີ້ ໜຶ່ງໜໍ່ເນາະ ສອງໜໍ່ນ້ອຍໆນີ້ເນາະ ກຳລັງຂຶ້ນມານີ້ ນີ້ ແລ້ວກໍເບິ່ງອັນໂຕອື່ນນີ້ ນີ້ຍັງບໍ່ມີໜໍ່ຫຍັງຂຶ້ນມາເລີຍ ຍັງບໍ່ມີໜໍ່ ຍັງບໍ່ມີຫຍັງຂຶ້ນເລີຍ. ແຕ່ຕົ້ນນັ້ນເນາະ ສີ່ໜໍ່ທຸກຄົນ ຄືຕົ້ນນີ້ນີ້ມັນງາມກ່ອນໝູ່ເດ້ນີ້. ນີ້ຖ້າເວົ້າໄປເບິ່ງຄວາມສູງ ນີ້ ຕົ້ນນີ້ນີ້ມັນເປັນຕົ້ນທີ່ງາມທີ່ສຸດແລ້ວ ສຳລັບຕົ້ນກ້ວຍທີ່ວ່າ FC ຝາກມາໃຫ້ແລ້ວ ໂຕຍກັບພໍ່ໄດ້ປູກລົງໄປ. ແຕ່ຕົ້ນນີ້ນີ້ໜໍ່ອອກມາແຄ່ສອງໜໍ່ເທົ່ານັ້ນ ຕົ້ນນັ້ນສີ່ໜໍ່ ຖືວ່າຫຼາຍແຮງ. ທັງໝົດທັງມວນເນາະ ບໍ່ວ່າຈະເປັນຖົ່ວພູເນາະທຸກຄົນ ຖົ່ວພູ ຕົ້ນກ້ວຍ ກົກໝາກສີດາເນາະ ແກ່ນໝາກເຜັດ ບັກເຂືອເນາະ ແມ່ນ FC ຂອງໂຕຍໂຍຍເນາະ ໄດ້ຝາກມາແລ້ວ ອັນພໍ່ສົດກໍເລີຍໄດ້ເອົາລົງມາປູກເນາະທຸກຄົນ. ພໍ່ສົດກັບໂຕຍໄດ້ເອົາລົງມາປູກ ແລ້ວກໍບົວລະບັດຮັກສາຂຶ້ນມາ ດຽວນີ້ກຳລັງເລີ່ມເປັນຮູບເປັນຮ່າງເນາະ. ຖືວ່າເປັນສວນທີ່ວ່າເລີ່ມທີ່ຈະອຸດົມສົມບູນ. ແຕ່ຖ້າມື້ໃດເນາະ ທີ່ວ່າກົກດາວເຮືອງ ກົກດອກດາວເຮືອງນີ້ມັນຂຶ້ນມາງາມໆ ອອກດອກສີເຫຼືອງເນາະທຸກຄົນ ສີເຫຼືອງຢູ່ທາງກາງນີ້ນະ ມັນແຮ່ງຈະງາມຂຶ້ນ ເພີ່ມຂຶ້ນໄປອີກນີ້. ແລ້ວກໍນີ້ເນາະ ຈະເປັນກົກໝາກນັດເນາະ ຕົ້ນໝາກນັດນີ້ກໍປູກຖືວ່າດົນເຕີບແລ້ວນີ້. ຖ້າສົມມຸດວ່າອອກໝາກອອກຫຍັງເນາະ ແລ້ວຕົ້ນນັ້ນ ໝາກສີດາມັນກຳລັງເລີ່ມໃຫຍ່ນະ ໂຕນີ້ນີ້ກໍອອກໝາກອອກຜົນນີ້ ຖືວ່າຈະເປັນສວນທີ່ອຸດົມສົມບູນແຫ່ງໜຶ່ງເນາະທຸກຄົນ. ປູກມາກະຮອດແຄ່ປະມານຈຸດນີ້ເນາະ ຍັງເຫຼືອອີກສອງສາມລັອກເນາະທຸກຄົນ. ເຫຼືອລັອກນີ້ ລັອກນີ້ ລັອກນັ້ນເນາະ ສາມລັອກທີ່ວ່າຍັງບໍ່ທັນໄດ້ປູກຫຍັງເທື່ອ. ໂຕນີ້ນີ້ບໍ່ຮູ້ວ່າພໍ່ສົດລາວຊິປູກຫຍັງເພີ່ມເຕີມ ແຕ່ວ່າເພິ່ນກໍຈະມີ ນອກຈາກເປັນອັນຕົ້ນໄມ້ເນາະ ທີ່ວ່າເພິ່ນຝາກມາເປັນຕົ້ນເລີຍ ກັບໜໍ່ກ້ວຍທີ່ຝາກມາເປັນໜໍ່ເນາະ ແລ້ວກໍຍັງເຫຼືອອັນມະເລັດພັນເນາະ ທີ່ວ່າເປັນຖົງເປັນຊອງຫັ້ນນະ ກໍຍັງເຫຼືອອີກຫຼາຍຊະນິດເລີຍທີ່ວ່າອັນເພິ່ນຝາກມາເນາະ. ແລ້ວພໍ່ສົດກໍຈະທະຍອຍເນາະ ທະຍອຍເອົາມາລົງເທື່ອນ້ອຍ ເທື່ອນ້ອຍ ເທື່ອນ້ອຍ ເພື່ອວ່າອັນໃຫ້ສວນນີ້ອຸດົມສົມບູນເນາະ. ແລ້ວກໍຂອບອົກຂອບໃຈເນາະ ກັບ FC ທີ່ວ່າຝາກມາມະເລັດພັນເກືອບໝົດທຸກຢ່າງເນາະ ເຮັດໃຫ້ສວນໂຕນີ້ນີ້ມີຄວາມອຸດົມສົມບູນ. ເຮົາຈະເກີດໂຕນີ້ຂຶ້ນມາບໍ່ໄດ້ເນາະ ຖ້າຫາກວ່າຂາດຂອງຂວັນເນາະ ຈາກ FC ທີ່ວ່າຝາກມາໃຫ້ນີ້. ໂຕນີ້ນີ້ເປັນສ່ວນໜຶ່ງທີ່ວ່າລົດຕົ້ນທຶນໄດ້ຫຼາຍ ລົດຕົ້ນທຶນຫຼາຍເລີຍທີ່ ເພາະວ່າຖ້າຈະມາປູກເນາະ ທຸກເທື່ອທີ່ວ່າເຮົາຈະຕັດສິນໃຈປູກຫຍັງກະຢ່າ ເຮົາຕ້ອງໄດ້ສຶກສາດີໆ ແລ້ວເຮົານັ້ນ. ແຕ່ວ່າໂຕນີ້ນີ້ ແຄ່ໂຕບອກວ່າ ໂອ້ຍ ຢາກປູກນັ້ນເດ້ ຢາກປູກນີ້ເດ້ ແຕ່ວ່າອັນ FC ເພິ່ນໃຈດີເນາະ ເພິ່ນມີແນວພັນ ເພິ່ນມີຫຍັງ ເພິ່ນມີຫຼາຍນະ. ບາງອັນເພິ່ນກະບໍ່ມີເນາະ ຄືແນວພັນທີ່ວ່າຝາກມາເປັນເມັດເປັນຊອງ ເພິ່ນກະບໍ່ມີ ເພິ່ນກະຊື້ມາໃຫ້ເນາະທຸກຄົນ. ກະຂອບມົກຂອບໃຈກັບ FC ເນາະ. ແລ້ວອີກອັນໜຶ່ງນີ້ກະຈະເປັນອັນກົກໝາກນອຍເນາະ. ໂຕນີ້ນີ້ປູກປະໄວ້ນີ້ບໍ່ທັນໄດ້ບົວລະບັດດີເທື່ອ ເພິ່ນວ່າແຄ່ປູກປະໄວ້ແລ້ວມັນຂຶ້ນກົກທີ່ບໍ່ງາມປານໃດ. ແຕ່ວ່າຊ່ວງນີ້ເນາະ ພໍ່ສົດເພິ່ນມາເຮັດຄອກໄກ່ ແລ້ວເພິ່ນເອົາອັນຝຸ່ນ ເອົາປຸ໋ຍ ເອົາຫຍັງມາໃສ່ ແລ້ວຫົດນ້ຳທຸກມື້ທຸກມື້. ຕອນນີ້ນີ້ກຳລັງອອກດອກເນາະທຸກຄົນ ກຳລັງອອກດອກ ກຳລັງງາມເລີຍນີ້. ນີ້ດອກກຳລັງເຫຼືອງໆເລີຍ ເຫຼືອງໆງາມໆເລີຍນີ້. ນີ້ອີກຈັກໜ້ອຍເນາະ ເຮົາກໍຈະມີໝາກນອຍກິນນີ້ນະ ມີໝາກນອຍກິນ. ສ່ວນນີ້ກໍຈະເປັນສຸມຜັກແພ້ວເນາະ ທີ່ວ່າປູກປະໄວ້ ມັນກໍເລີ່ມແກ່ແລ້ວ. ແຕ່ວ່າໂຕນີ້ຖ້າຫາກວ່າແກ່ເນາະ ເຮົາກໍຈະຕັດ ຕັດ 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 ແລ້ວກໍຫົດນ້ຳໃໝ່ ມັນກໍຈະຂຶ້ນຍອດໃໝ່ອີກເທື່ອໜຶ່ງ. ຍາມໜາວຕາຍບໍ່ພໍ່ ກົກຜັກແພ້ວ? ມັນເປັນດອກມັນກໍຕາຍບໍ່? ໂອ້ ແລ້ວມັນຂຶ້ນເອງ? ບໍ່ຂຶ້ນ. ຕ້ອງໄດ້ແຍກປູກນະ? ໂອ້ ຕັດອັນນ່າ ດອກມັນອອກກ່ອນ. ເດ້ ກົກອັນນີ້ຕາຍໝົດເລີຍ ມີນ້ຳ. ອັນນີ້ແມ່ນຜັກຂະແຍງເນາະ ຜັກຂະແຍງທີ່ປູກໄວ້ຄືວ່າງາມແຮງ. ແລ້ວນີ້ເດ້ ບັກແຕງນີ້ ໝາກ ເປັນໜ່ວຍສອງໜ່ວຍນີ້ ນ້ອຍໆ ພໍກິນສີ່ຫ້າໜ່ວຍໂລດ ນະ. ບັກແຕງເອົາມາ ເອົາໜ່ວຍມາກິນຈະຖິ້ມ ແຕ່ມັນອອກຊື່ໆນີ້. ເອີ ບໍ່ໄດ້ປູກ. ບໍ່. ໜ່ວຍນ້ອຍໆໜຶ່ງປິດກິນນີ້. ກິນບໍ່? ລ້າງກໍບໍ່ລ້າງອີກ ປອດສານ ເຫັນວ່າປອດສານພິດແລ້ວກັດກິນກຸບໆຢູ່ນີ້. ຮະ ອັນນີ້ມາແຕ່ໃສນີ້? FC ຝາກມາຄືກັນ. ບໍ່ ບໍ່ຊື້. ໂອ້ ໂຕນີ້ຊື້. ໂອ້ ອອກມາໜ່ວຍຫຼາຍແທ້ ກິ່ງດຽວນ້ອຍໆໜຶ່ງມີຮອດ 50 ໜ່ວຍຕິບໍ່ນີ້? ນີ້ໆ ໂອ້ ເຕັມເລີຍນີ້. ບໍ່ສັງເກດແທ້ໆນີ້ ບໍ່ເຫັນ ເຫັນອັນເປັນກິ່ງນ້ອຍໆຢູ່ນອກ ແຕ່ວ່າລົງມາເບິ່ງນີ້ ປາດໂທ້ ນີ້ນະ ພີ້ໆໆ ໂອ້ ຫຼາຍແຮງນີ້. ບໍ່ທັນຫວານຕິນີ້. ຂະໜາດໜ່ວຍອ່ອນມັນກໍຍັງບັກເຍີເນາະ. ຖ້າມັນອັນເຍີສຸກນີ້ ເຕັມທີ່ນີ້ໜ້າຈະເປັນໜ່ວຍທີ່ໃຫຍ່ຫຼາຍນີ້ ກົກໝາກກະທັນ. ແລ້ວໂຊນນີ້ທຸກຄົນກໍຈະເປັນໂຊນທີ່ເຮົາກຳລັງເຄຍເນາະ ເຄຍຕົວເກົ່າທີ່ເຄຍຍັງບໍ່ທັນໝົດ. ຕົວນີ້ນີ້ເປັນໂຊນທີ່ມັນເປັນກະຕໍໄມ້ໃຫຍ່ ທີ່ວ່າເຮົາດຸດທັງໝົດນີ້ ມັນເປັນກະຕໍໄມ້ໃຫຍ່ໆ ແລ້ວມາກອງກັນຢູ່ຈຸດນີ້. ເຊິ່ງຈຸດນີ້ນີ້ກໍຄືຈະພະຍາຍາມເຄຍກະຕໍໄມ້ໃຫຍ່ໆນີ້ອອກເນາະ. ເຄຍອອກກໍຄືອັນເຮົາມາເຜົາ ມາເຜົາຫຍັງອອກມື້ລະໜ້ອຍ ມື້ລະໜ້ອຍ ມື້ໃດແດດແຮມໆກໍມາເຜົາ ເຜົາ. ເພາະໂຕນີ້ນີ້ ຖ້າເຮົາຈະເອົາອອກໄປເຄຍໃຫ້ເປັນອັນດົ້ນຟືນດົ້ນຫຍັງ ມັນມີຮາກນະ ເພາະດຸດອອກມາເປັນເຫງົາເລີຍ ດຸດອອກມາເປັນເຫງົາແລ້ວມີຮາກມີຫຍັງຫຼາຍຈັ່ງຊີ້ນີ້. ແຕ່ເພາະສະນັ້ນເຮົາເອົາໄປໃຊ້ວຽກຫຍັງບໍ່ໄດ້ແລ້ວ ກໍເລີຍເອົາມາເຜົາເຮັດເປັນອັນ ໃຫ້ມັນເປັນປຸ໋ຍໄປເລີຍ. ຖ້າຫາກວ່າມີຂີ້ເຖົ້າມີຫຍັງຫຼາຍໆເນາະ ກໍຈະເອົາຂີ້ເຖົ້າໂຕນີ້ນີ້ໄປໃສ່ຕາມກົກໄມ້ຕ່າງໆນີ້ ກໍຈະເປັນປຸ໋ຍເນາະ ໃຫ້ກັບຕົ້ນໄມ້ອີກຫຼາຍໆຕົ້ນຢູ່ໃນສວນ ຢູ່ກັບສວນຂອງໂຕໂຍຍເນາະ. ແຕ່ວ່າມີສິ່ງໜຶ່ງເນາະ ທີ່ວ່າເຂົາວ່າໃສ່ຂີ້ເຖົ້າ ອັນປຸ໋ຍຂີ້ເຖົ້ານີ້ໄດ້ດີທີ່ສຸດ ກໍຄືກົກໝາກນາວເນາະ. ມີຂີ້ເຖົ້າກັບອັນຂີ້ຂອງອັນໝາກພ້າວ ຫຼືວ່າທີ່ເຮົາມາຂູດເອົາກະທິເນາະ ໂຕນັ້ນຫັ້ນກໍຄືຈະໄດ້ຜົນດີຫຼາຍ. ເຊິ່ງໂຕນີ້ນີ້ ຫຼັງຈາກທີ່ຈູດໄປແຕ່ລະມື້ແຕ່ລະມື້ ໜຶ່ງທີ່ສຳຄັນໃນການຈູດເພື່ອກຳຈັດນີ້ກໍຄືໄດ້ປຸ໋ຍ ສອງແມ່ນໄລ່ອັນພວກສັດ ຄືປະເພດໜູເນາະທຸກຄົນ. ທີ່ວ່າໂຕນີ້ນີ້ມັນເປັນອັນກິ່ງໄມ້ອີລຸງຕຸງນັງເນາະນີ້ນະ ແລ້ວມີກົກໄມ້ໃຫຍ່ຂຶ້ນ ມັນເປັນກົກໄມ້ທີ່ວ່າຂຶ້ນສູງໆເນາະ ຊ່ວງທີ່ວ່າປູກກົກສາລີນະ ຈຸດທີ່ງາມທີ່ສຸດຂອງຕົ້ນສາລີນະທຸກຄົນ. ໂຕນີ້ນີ້ໜູຫຼາຍແຮງ ໜູຫຼາຍ ອັນຜູ້ເຝົ້າສວນຄົນເກົ່າເພິ່ນກໍເວົ້າໃຫ້ຟັງວ່າ ມີໜູຫຼາຍເກີນໄປ ໜູຫຼາຍສຸດໆເລີຍ ເພິ່ນກໍມາດັກເອົາໜູແຖວນີ້ເນາະ. ເພາະສະນັ້ນກໍຄືກຳຈັດໂຕນີ້ອອກໄປ ໃຫ້ມັນເປັນເດີ່ນທີ່ວ່າແປນໆເນາະ ເປັນເດີ່ນແປນໆ ເປັນເດີ່ນທີ່ວ່າງາມໆ ແລ້ວຫຼັງຈາກນັ້ນກໍຈະວາງແຜນເນາະ ເພື່ອເຮັດໃນ ເອົາຜົນລະປູກເນາະທຸກຄົນ ເອົາຜົນລະປູກຕ່າງໆມາລົງ. ໂຕນີ້ນີ້ເປັນໂຊນທີ່ວ່າປູກກົກສາລີຫຍັງກໍບໍ່ງາມນະ ເພາະສະນັ້ນກໍເລີຍພັກດິນ ແລ້ວກໍຈະໄດ້ມາໄຖເນາະ. ຫຼັງຈາກທີ່ໄຖແລ້ວກໍຈະເອົາປຸ໋ຍເອົາຫຍັງມາວາງລົງນີ້ ຈຸດນີ້ນີ້ ກໍຈະວາງແຜນເຮັດອັນອື່ນຕໍ່ໄປ. ຖ້າສົມມຸດວ່າປູກຫຍັງກໍບໍ່ໄດ້ແລ້ວ ອາດຈະເຮັດໂຊນລ້ຽງສັດເນາະທຸກຄົນ. ແຕ່ວ່າສາຕີມັກທີ່ສຸດເນາະ ກໍຄືອີກຢ່າງໜຶ່ງທີ່ສາຕີຢາກລ້ຽງຄືແບ້ເນາະທຸກຄົນ. ແບ້ນີ້ມັນເປັນອັນ ເພາະວ່າແບ້ເນາະ ມັນເປັນສັດລ້ຽງທີ່ລ້ຽງງ່າຍ ແລ້ວກໍຂະຫຍາຍພັນໄດ້ໄວແຮງ ແລະທີ່ສຳຄັນຄວາມຕ້ອງການຂອງຕະຫຼາດກໍຄືຫຼາຍ. ແຕ່ວ່າອັນ ໂຕນີ້ນີ້ກະສະເໜີໃຫ້ໂຕຍເນາະ ໄດ້ມາລ້ຽງແລ້ວ ເພາະວ່າບາງເທື່ອຖ້າລາວວ່າມາລົງໄດ້ ແຕ່ວ່າອາດຈະເປັນການເບິ່ງແຍງເດ້ຫຍັງນະ ຕ້ອງໄດ້ໃຫ້ມີຄົນມາເບິ່ງ ຖ້າໃຫ້ພໍ່ຕູ້ເບິ່ງມັນຊິໜັກເກີນໄປບໍ່ຊີ້ນະ. ກໍເລີຍວ່າມັນເປັນແຜນໃນອະນາຄົດເນາະ ຖ້າຫາກວ່າມີວຽກຫຼາຍຂຶ້ນ ເຮົາອາດຈະຈ້າງຄົນຫຼາຍເພີ່ມ ແຕ່ວ່າອາດຈະເອົາແບ້ມາລ້ຽງຢູ່ຈຸດໃດຈຸດໜຶ່ງເນາະ ໜ້າຈະຢູ່ໂຊນທາງດ້ານນີ້ແຫຼະ ເພາະວ່າທາງດ້ານໂນ້ນກໍເປັນໄກ່ແລ້ວເນາະທຸກຄົນ. ທາງດ້ານນີ້ອາດຈະເປັນໂຕແບ້ ຫຼື ໂຕງົວ ຖ້າຫາກວ່າໂຕຍມີແລ້ວ ໜ້າຈະເອົາມາລົງຢູ່ເຂດນີ້. ສຳລັບຄລິບນີ້ເນາະ ທີ່ວ່າເຮົາມາເກັບຜົນຜະລິດເພື່ອຕໍ່ຍອດເນາະທຸກຄົນ ກໍຈະຂໍຈົບຄລິບໄປພຽງເທົ່ານີ້ເນາະ. ນີ້ ສຳລັບຄລິບນີ້ນີ້ກໍມີທັງອັນພໍ່ສົດ ທັງແມ່ສຸກເນາະ ທີ່ວ່າມາເຂົ້າຮ່ວມຄລິບນຳກັນ ກໍຂໍຂອບໃຈເນາະ ທີ່ວ່າເພິ່ນນຳພາມາເກັບຖົ່ວນີ້ ແລ້ວກໍໄດ້ອັນເກັບບັນຍາກາດດີໆເນາະ ໄປຝາກກັບທຸກຄົນ. ໂອເຄ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເດີ. ຜູ້ໃດທີ່ເຂົ້າມາແລ້ວຍັງບໍ່ທັນກົດຕິດຕາມເທື່ອ ກໍສາມາດກົດຕິດຕາມໃຫ້ກຳລັງໃຈກັບຊ່ອງ The Hero ລາວ ໄດ້ເດີ. ແລ້ວຜູ້ໃດທີ່ວ່າກົດຕິດຕາມຢູ່ແລ້ວ ເດີ The Hero ລາວເດີ ຊ່ອຍລູກຊ່ອຍເຕົ້າແດ່ເດີ ກົດຊ່ອຍລູກແດ່. ສຳລັບຜູ້ໃດທີ່ວ່າກົດຕິດຕາມແລ້ວເນາະ ກໍສາມາດກົດໄລກົດແຊເພື່ອເປັນກຳລັງໃຈໃຫ້ ແລ້ວກໍສາຕີກໍຈະໄດ້ມາຖ່າຍຄລິບນຳພໍ່ສົດກັບແມ່ສຸກອັນນີ້ເລື້ອຍໆເນາະ. ໂອເຄ ຂອບໃຈທຸກຄົນເດີທີ່ຮັບຊົມ ຂອບໃຈທຸກຄົນ ບາຍບາຍ. ບາຍບາຍ.